ທ່ານຜູ້ຊົມທີ່ເຄົາລົບ, ໃນມື້ນີ້ ຈັນສະໝອນ ວົງສົດ ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາ ໄດ້ຕໍ່ສາຍສຳພາດທາງໂທລະສັບນຳທ່ານ ສັງຄົມ ສູນດາລາ ປະທານຄະນະກຳມະການປົກຄອງເມືອງລ່ອງແຈ້ງ ແຂວງໄຊສົມບູນ ເຖິງຄວາມຄືບໜ້າພາລະກິດການຄົ້ນຫາເຈັດຜູ້ປະສົບໄພທີ່ຕິດໃນຖ້ຳ, ໂດຍທາງຄະນະກຳມະການປົກຄອງເມືອງລ່ອງແຈ້ງ ຍັງມີຄວາມຫວັງວ່າຈະພົບຜູ້ປະສົບໄພທັງເຈັດ. ເຈົ້າ ສະບາຍດີທ່ານ ສັງຄົມ ສູນດາລາ ປະທານຄະນະກຳມະການປົກຄອງເມືອງລ່ອງແຈ້ງ. ຢາກໃຫ້ທ່ານລາຍງານໃຫ້ຟັງໜ້ອຍໜຶ່ງ ສຳລັບຄວາມຄືບໜ້າຂອງພາລະກິດຄົ້ນຫາຄົນຕິດຖ້ຳໃນໄລຍະທີ່ຜ່ານມານີ້ ປັດຈຸບັນນີ້ພວກເຮົາໄດ້ມີຄວາມຄືບໜ້າຂຶ້ນແນວໃດແດ່ທ່ານ? ເຈົ້າ ສະບາຍດີ. ຂໍອະນຸຍາດຕາງໜ້າໃຫ້ຄະນະນຳຂອງເມືອງທີ່ໄດ້ເຮັດໜ້າທີ່ ປະຕິບັດໜ້າທີ່ຢູ່ພາກສະໜາມ ໂດຍສະເພາະແມ່ນຈຸດປາກຖ້ຳທີ່ປະຊາຊົນທັງເຈັດໄດ້ຕົກຄ້າງຢູ່ບ້ານພັນໄຊ ເມືອງລ່ອງແຈ້ງເຮົານີ້. ຂໍອະນຸຍາດລາຍງານໂດຍຫຍໍ້ເນາະ, ໄລຍະທີ່ພວກເຮົາດຳເນີນການນັບແຕ່ວັນທີ 24 ມານີ້ກໍເຂົ້າເປັນມື້ທີສີ່ແລ້ວ. ກະຕະຫຼອດໄລຍະທີ່ພວກເຮົາໄດ້ດຳເນີນການນີ້ ໂດຍລວມກໍແມ່ນໄດ້ຮັບການຊີ້ນຳໂດຍກົງຈາກພັກລັດຂອງແຂວງ, ໂດຍສະເພາະການນຳຂັ້ນສູງຂອງແຂວງ, ສະຫາຍເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ເພິ່ນກໍໄດ້ລົງຊີ້ນຳຢ່າງໃກ້ຊິດ ແລະກໍຮອດພື້ນທີ່, ບວກກັບການເຮັດໜ້າທີ່ຂອງຄະນະນຳຂອງເມືອງ ໄດ້ແບ່ງວຽກແບ່ງຄວາມຮັບຜິດຊອບຢ່າງຈະແຈ້ງ. ເຈົ້າ. ຖືວ່າອັນພິເສດແມ່ນພວກເຮົາໄດ້ເຮັດວຽກຮ່ວມກັບຄະນະປະຕິບັດງານທີ່ມາຈາກມູນນິທິນີ້, ໂດຍສະເພາະອັນຊ່ຽວຊານທີມງານຂອງໄທທີ່ເຂົາມີປະສົບການໃນການດຳເນີນການຊອກຄົ້ນນີ້. ອັນຕົ້ນຕໍມັນໜຶ່ງ ແມ່ນພວກເຮົາໄດ້ເຮັດໜ້າທີ່ຮ່ວມກັນ, ໄດ້ມີການປະຊຸມເປັນເອກະພາບກັນທຸກໄລຍະ, ທຸກໜ້າວຽກນັ້ນມີຄວາມເປັນເອກະພາບກັນ. ເຈົ້າ. ເນາະ ອັນໜຶ່ງ. ອັນທີສອງແມ່ນບັນຫາພື້ນຖານທີ່ຫຍຸ້ງຍາກຢູ່ໃນນີ້ ພວກເຮົາໄດ້ຈັດລະບົບຄືນໃໝ່ເນາະ, ຈັດລະບົບຄືນໃໝ່. ຫຍຸ້ງຍາກ ນັບແຕ່ເສັ້ນທາງເຂົ້າມາ ເສັ້ນທາງເຂົ້າມາຈາກທາງລົດເຂົ້າມາຈຸດຖ້ຳນີ້ ກໍໄດ້ເອົາລົດຈັກ ເອົາລົດຫຍັງແປງທາງເຂົ້າມາເທົ່າທີ່ຈະແປງໄດ້ໃຫ້ມັນສະດວກຂຶ້ນ. ບັນຫາທີສອງລະແມ່ນບັນຫາອຸປະກອນທີ່ບໍ່ຄົບບໍ່ຖ້ວນ. ເຈົ້າ. ແມ່ນພວກເຮົາໄດ້ປະສານສົມທົບ, ບາງອັນກໍໄດ້ສັ່ງມາແຕ່ວຽງຈັນເນາະ, ອຸປະກອນຮັບໃຊ້ກໍມີຫຼາຍອັນຫັ້ນແຫຼະທີ່ມັນຫຍຸ້ງຍາກ. ແລະນອກຈາກນັ້ນ ພວກເຮົາໄດ້ຈັດລະບົບເລື່ອງການສື່ສານ, ອັນນີ້ສຳຄັນຫຼາຍ. ເຈົ້າ. ຕິດຕໍ່ພົວພັນບໍ່ໄດ້ຢູ່ໃນນີ້ເດີ. ຖືວ່າລະບົບສື່ສານດຽວນີ້ນີ້ ລາວໂທລະຄົມໄດ້ນຳເອົາລະບົບໄວຟາຍເຂົ້າມາມື້ວານໄດ້ສຳເລັດຕອນ 5 ໂມງແລງ. ຖືວ່າພວກເຮົາໄດ້ສາມາດນຳໃຊ້ລະບົບສື່ສານທັງໜ້າຖ້ຳ ແລະໃນຖ້ຳ ສາມາດວິດີໂອຄໍພົວພັນກັນໄດ້. ເພາະໄລຍະຜ່ານມານີ້ ເຈົ້າ. ການເຂົ້າຖ້ຳນີ້ແມ່ນກຳນົດເວລາເອົາ, ຮອດເວລາຈະສຳເລັດ ຫຼືບໍ່ສຳເລັດກໍຕ້ອງໄດ້ອອກ, ເນື່ອງຈາກມັນສື່ສານບໍ່ໄດ້. ດຽວນີ້ສາມາດສື່ສານໄດ້, ອັນນີ້ແມ່ນຈຸດໜຶ່ງ. ເຈົ້າ. ອັນຕໍ່ໄປລະແມ່ນລະບົບດັນແຮງລົມເພື່ອຊ່ວຍໃຫ້ທາງໃນມີອາກາດ, ອັນນີ້ກໍໄດ້ຈັດຂຶ້ນໃໝ່ໝົດ. ອັນສຳຄັນກວ່າໝູ່ທີ່ຫຍຸ້ງຍາກທີ່ສຸດແມ່ນການດູດນ້ຳອອກຈາກຖ້ຳ. ອັນນີ້ແມ່ນຍັງຍາກ ເນື່ອງຈາກຈຸດນີ້ເປັນຈຸດທີ່ຕ່ຳ, ແຫຼ່ງນ້ຳບໍ່ຮູ້ແຫຼ່ງຂອງມັນ, ມັນຊຶມຈາກຮ່ອມພູຮ່ອມຜາມາ, ບໍ່ສາມາດສະກັດກັ້ນນຳເຂົ້າ. ແປວ່າເຮົາອອກໄດ້ໜ້ອຍ, ຍ້ອນຫຍັງ? ປັບທໍ່ທີ່ເອົາເຂົ້າມັນທໍ່ນ້ອຍ. ເຈົ້າ. ທໍ່ໃຫຍ່ເອົາເຂົ້າບໍ່ໄດ້ ເນື່ອງຈາກຮູຖ້ຳມັນແຄບ, ມັນຄັບ, ບໍ່ສາມາດຄົດລ້ຽວລາກດຶງເຂົ້າໄປໄດ້, ຕ້ອງເອົາທໍ່ນ້ອຍ. ອັນນີ້ມັນເປັນຈຸດທີ່ຫຍຸ້ງຍາກທີ່ສຸດ ເຈົ້າ ເຮັດໃຫ້ພວກເຮົາປະຕິບັດງານບໍ່ໄດ້. ເຈົ້າ. ອັນຂໍອະນຸຍາດຖາມໜ້ອຍໜຶ່ງວ່າ ຄວາມຄືບໜ້າຂອງການຄົ້ນຫານີ້ນະ ແມ່ນເຮົາມີຄວາມຫວັງບໍ່ວ່າຈະພົບກັບຜູ້ທີ່ເຂົ້າໄປຕິດໃນຖ້ຳນີ້ ຍັງມີຊີວິດບໍ່ ຫຼືວ່າຈັ່ງໃດທ່ານ? ຕາມທີ່ໄດ້ປຶກສາຫາລືກັນກັບທີມງານດ້ວຍປະສົບການ ຖືວ່າເຂົາມີຄວາມຫວັງ. ຄວາມຫວັງອັນທີໜຶ່ງແມ່ນນ້ຳມັນກະແຫ້ງລົງ, ລະບົບການກະກຽມພື້ນຖານທັງໝົດ ພວກເຮົາກໍມີຄວາມພ້ອມຫຼາຍຂຶ້ນທຽບໃສ່ສອງສາມມື້ຫຼັງ. ຄວາມຫວັງອັນຕົ້ນຕໍທີ່ເປັນພື້ນຖານ ຖືວ່າແຫຼ່ງນ້ຳໃນຖ້ຳຍັງມີກິ່ນຍ່ຽວກິ່ນຫຍັງ ຖືວ່າຄົນຍັງມີຊີວິດ ຍັງເບົາຍັງຍ່ຽວວ່າຊັ້ນຊະ, ມັນບໍ່ກິ່ນຄາວແນວອື່ນວ່າຊັ້ນຊະ. ອັນນີ້ກໍມີຄວາມຫວັງ. ເຈົ້າ. ຖືວ່າເຮົາຍັງມີສັນຊາດຕະຍານວ່າເຂົາຍັງມີຊີວິດຢູ່ເນາະ. ແມ່ນ ແມ່ນ ແມ່ນສັນຊາດຕະຍານວ່າພວກເຂົາຍັງມີຊີວິດ ຍັງຍ່ຽວ ຍັງຫຍັງ. ປັດຈຸບັນນີ້ ອຳນາດການປົກຄອງ ໂດຍສະເພາະແມ່ນຂັ້ນແຂວງນີ້ ໃຫ້ຄວາມສຳຄັນແນວໃດໃນການລົງປະຕິບັດໜ້າທີ່ຄັ້ງນີ້ທ່ານ? ໂອ້ ອຳນາດການປົກຄອງແຂວງນີ້ໃຫ້ຄວາມສຳຄັນຫຼາຍ ໂດຍແຕ່ງຄະນະຮອງຄະນະກຳມະການປົກຄອງແຂວງລົງປະຈຳຢູ່ພື້ນທີ່ ຊີ້ນຳຮ່ວມກັບຄະນະນຳເມືອງນີ້ເນາະ. ນອກຈາກນັ້ນ ເພິ່ນກໍເປັນຜູ້ປະສານສົມທົບໂດຍກົງຫາສູນກາງ ອຳນວຍຄວາມສະດວກໂດຍການຂົນສົ່ງອຸປະກອນ ທັງຈຸຄົ້ນຫາຕ່າງໆ ເພິ່ນກໍອຳນວຍເອົາເຄື່ອງບິນເພິ່ນລະມາສົ່ງນະ. ເຈົ້າ. ເອົາຍົນຂອງກອງທັບມາສົ່ງ. ອັນນີ້ເພິ່ນໃຫ້ຄວາມສຳຄັນຫຼາຍ. ເຈົ້າ. ແລະນອກຈາກນັ້ນ ສະຫາຍເລຂາພັກແຂວງກໍລົງຫາພື້ນທີ່ ປະທານຄະນະກຳມະການປົກຄອງກໍລົງຮອດພື້ນທີ່ ກໍຊີ້ນຳໂດຍກົງເດັດຂາດຫັ້ນແຫຼະ. ທຸກຢ່າງທີ່ວ່າມີບັນຫາກໍໃຫ້ຂໍຄຳເຫັນເພິ່ນ ເພິ່ນຈະສາມາດຊີ້ຂາດໄດ້ເນາະ. ອັນນີ້ແມ່ນເພິ່ນໃຫ້ຄວາມສຳຄັນຫຼາຍ. ເຈົ້າ ຂໍອະນຸຍາດຖາມທ່ານອີກຄຳຖາມໜຶ່ງ ກໍຄື ການໄປປະຕິບັດໜ້າທີ່ ໂດຍສະເພາະແມ່ນປະຊາຊົນທີ່ລົງໄປໃນຖ້ຳນີ້ນະ ແມ່ນຂະເຈົ້າໄປເພື່ອອີ່ຫຍັງແທ້ທ່ານ? ຄືດັ່ງທີ່ພວກເຮົາຮູ້ເນາະ ຈຸດພິເສດຄົນລາວຢູ່ຊົນນະບົດ ສ່ວນຫຼາຍເຂົາໄປຊອກຢູ່ຫາກິນຕາມທຳມະຊາດເນາະ. ພາຍຫຼັງທີ່ເຫັນຮູເຫັນຖ້ຳ ກໍເປັນລັກສະນະໄປຊອກ ໄປໃສ່ໝອງເກ່ຍ ໃສ່ກັບໜູຢູ່ໃນ ເຂົ້າໄປເລິກເຂົ້າ ແລ້ວມັນເຫັນແຮ່ຊາຍທີ່ມີລັກສະນະ ເຂົາກໍລອງກອບລອງຮ່ອນເບິ່ງ ກໍມີປາກົດເປັນເສດຖະກິດວ່າຊັ້ນຊະ. ເຈົ້າ. ເຂົາກໍຊວນ ພາຍຫຼັງເຫັນບັນຫານັ້ນກໍຊວນເຊື່ອກັນໄປ ໄປສ່ຽງລະ. ບາງຄົນຕາມທີ່ຂໍ້ມູນທີ່ເຂົາລົງໄປຫັ້ນນະ ບາງເທື່ອກໍໄດ້ 7-8 ແສນ ບາງເທື່ອກໍລ້ານປາຍ 2 ລ້ານ ຍ້ອນຄວາມຫຍຸ້ງຍາກທາງເສດຖະກິດ. ແຕ່ມັນບໍ່ແມ່ນລັກສະນະຂຸດພູ ເຈາະພູ ອັນນີ້ເປັນຖ້ຳຮູທຳມະຊາດທີ່ເຂົາເຈົ້າເຫັນວ່າມັນຊອກຢູ່ຫາກິນ ເຫັນມັນເປັນຖ້ຳເຈ້ຍຖ້ຳຫຍັງ ເຂົ້າໄປຫັ້ນ. ຢ້ຳຄືນອີກບາດໜຶ່ງວ່າ ການໄປຫາກິນຂອງເຂົາເຈົ້ານີ້ບໍ່ແມ່ນຜິດກົດໝາຍບໍ່ທ່ານ ຫຼືຈັ່ງໃດ? ຄັນວ່າຜິດກົດໝາຍມັນກໍບໍ່ຢັ້ງຢືນໄດ້ ເພາະວ່າເຂົາເຈົ້າກໍຫາກິນທຳມະຊາດ ແລະ ຮູບແບບທີ່ເຂົາເຮັດນັ້ນກໍເປັນຫັດຖະກຳແບບດັ້ງເດີມ ມັນກໍບໍ່ແມ່ນໄດ້ເອົາກົດຈັກຂະໜາດໃຫຍ່ເຂົ້າໄປບຸກລຸກບໍ່ທີ່ເຮົາ ຂອງບໍລິສັດນັ້ນບໍລິສັດນີ້ ມັນບໍ່ແມ່ນ. ອັນນີ້ເປັນຮູຖ້ຳທຳມະຊາດ ຮ່ອມຜາຮ່ອມພູ ທີ່ບັນດາທ່ານໄດ້ເຫັນສື່ອອນລາຍຫັ້ນແຫຼະ ມັນບໍ່ແມ່ນຮູບແບບທີ່ໄດ້ເອົາກົນຈັກ ເອົາວັດຖຸທີ່ທັນສະໄໝໄປ. ອັນນີ້ແມ່ນຮູບແບບທີ່ເຂົາໄປແບບຫັດຖະກຳດັ້ງເດີມທີ່ສຸດ. ເຈົ້າ. ຄັນວ່າຜິດກໍຫາກຜິດແຫຼະ ມັນເຂດຫວງຫ້າມ ບໍ່ໃຫ້ຊອກຢູ່ຫາກິນເກີນຂອບເຂດ ແຕ່ກໍບໍ່ແມ່ນຜິດໃນຮູບແບບລັກສະນະໄປບຸກເບີກຊັບພະຍາກອນຂອງຊາດ ມັນບໍ່ແມ່ນຮູບແບບນັ້ນເນາະ. ແລະ ອີກສຳຄັນ ເຈົ້າ ລາຍຊື່ທີ່ໄດ້ອອກຊື່ວ່າເປັນເມືອງແຮ່ເມືອງຫຍັງ ມັນບໍ່ແມ່ນແນວນັ້ນເນາະ. ເປັນໝາຍວ່າໃຕ້ຖ້ຳ ໃຕ້ຜາຫີນ ຢູ່ກ້ອງຜາຫີນ ມັນມີແຫຼ່ງນ້ຳນ້ອຍໆຊື່ໆນີ້ນະ ມັນບໍ່ແມ່ນອັນວ່າເປັນໂຂງ ເປັນບໍ່ໃຫຍ່ໆ ຄືກັບສື່ຫຼາຍສື່ໄດ້ອອກຂ່າວຫັ້ນ. ເຈົ້າ. ຂໍຮຽນຖາມທ່ານອີກຄັ້ງໜຶ່ງວ່າ ພາລະກິດພວກເຮົານີ້ຈະສືບຕໍ່ໄປອີກດົນປານໃດ? ຕາມການເອກະພາບກັບຄະນະກູ້ໄພນີ້ແມ່ນພວກເຮົາຈະສືບຕໍ່ຈົນມີຜົນສຳເລັດເນາະ. ຈົນຊອກຫາ ແຕ່ວ່າຜົນສຳເລັດເຫຼົ່ານີ້ ແມ່ນລະ. ເຈົ້າ. ຜົນສຳເລັດເຫຼົ່ານີ້ກໍບໍ່ໝາຍຄວາມວ່າຈະຕ້ອງໄດ້ສຳເລັດດ້ວຍການອອກມາດ້ວຍຄວາມປອດໄພໝົດທຸກຄົນ ກໍຕ້ອງໄດ້ຮູ້ສາເຫດຂອງມັນ ຮູ້ຈຸດໝາຍຂອງມັນເນາະ. ເຈົ້າ. ເປົ້າໝາຍ. ເຈົ້າ. ແຕ່ວ່າມັນກໍມີອຸປະສັກທຸກມື້ທຸກວັນ ອຸປະສັກທາງໜ້ານີ້ມັນເກີດຂຶ້ນໃໝ່ຕະຫຼອດ. ພວກເຮົາກໍແກ້ໄປຕາມສະຖານະການເນາະ. ເຈົ້າ ຕ້ອງຂໍຂອບໃຈທ່ານສັງຄົມຫຼາຍໆ. ຄັນວ່າມີຄວາມຄືບໜ້າຄືໃດຕື່ມອີກ ເຈົ້າ ເຈົ້າ ທາງໂທລະພາບແຫ່ງຊາດພວກເຮົາຈະຕິດຕໍ່ຫາທ່ານອີກບາດໜຶ່ງ ແລ້ວພວກເຮົາກໍສົນທະນາກັນທາງໂທລະສັບເນາະທ່ານເນາະ. ໄດ້ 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 ເຈົ້າ ຍິນດີເດີ. ເຈົ້າ ຂອບໃຈຫຼາຍ ຂອບໃຈຫຼາຍໆ.